ເອົາລົງ ໂອເຄ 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 ສະບາຍດີ ຈະໄດ້ ມາຢູ່ໂຮງງານເຫິງແລ້ວບໍ່? ໂດຍ. ໂອ້ ຢູ່ເຫິງແລ້ວ. ມາຢູ່ຈັກປີລະ? ແຕ່ປີ 2022. ໂອ້ ໂອ້ ມາແຕ່ໃສເດນີ້? ຄຳມ່ວນ. ມາແຕ່ພາກເໜືອຂອງລາວເນາະ ແຕ່ຄຳມ່ວນ. ໂອ້ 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 ມາເບິດຄອບຄົວບໍ່ເດນີ້? ບໍ່ ບໍ່ມີຄອບຄົວ. ເອົາແມັດລົງເບິ່ງ ໃຫ້ພີ່ໃຫ້ນ້ອງເບິ່ງນຳ. ໂອ້ ມາຢູ່ໂຮງງານນີ້ກໍ ໂອ້ຍ ຖືວ່າ ຫຼໍ່ສົມຄວນນີ້ເດ້. ອັນນີ້ເດີພີ່ນ້ອງເດີ ອັນນັ້ນພະນັກງານຢູ່ໂຮງງານກ້ວຍເຮົາ ກໍຖືວ່າ ອັນນັ້ນ ຂໍໂທດເນາະ ໄດ້ຍິນວ່າເຈົ້າສັ່ງເຄື່ອງແລ້ວເຈົ້າສົ່ງກັບແລ້ວ ມັນເປັນຈັ່ງໃດ? ອັນນັ້ນ ໄດ້ຍິນວ່າເຈົ້າສັ່ງເຄື່ອງຫັ້ນນາ ມັນເປັນຈັ່ງໃດ? ຄິດວ່າມັນມີຊຸດ ມັນບໍ່ມີຊຸດ ເຮົາກໍບໍ່ເອົາ. ໂອ້ ໂອ້ ນັ້ນສະແດງວ່າ ມັນມີເກີບມີຫຍັງນີ້ ບໍ່ມີ ເຮົາກໍບໍ່ເອົາ. ໂອ້ ສະແດງວ່າເຈົ້າສັ່ງເຄື່ອງອັນ ໂອ້ ສັ່ງເຄື່ອງແນວນີ້ເນາະ. ໂດຍ. ໂອ້ ເພິ່ນສັ່ງເຄື່ອງແນວນີ້ ພີ່ນ້ອງເພິ່ນສັ່ງເຄື່ອງແນວນີ້ ອັນ ມັນມີຊຸດເກີບ ມັນບໍ່ມີ. ສະແດງວ່າເຂົາສົ່ງມາຫັ້ນມີແຕ່ສົ້ງກັບເສື້ອ ແຕ່ວ່າເພິ່ນຫັ້ນຢາກໄດ້ເກີບນຳ ເພິ່ນສົ່ງກັບ. ໂອ້ ມັນເປັນຈັ່ງຊີ້ເນາະ. ໂດຍ. ໂອ້ ຂ້ອຍຢ້ານພະນັກງານທາງນັ້ນເຂົາບໍ່ເຂົ້າໃຈບໍ່ ເຂົາວ່າຊິໂຄສະນາຂາຍແຕ່ສົ້ງກັບເສື້ອ. ບັດນີ້ຄັນເຫັນໝົດຊຸດ ເຮົາຈະໄດ້ໝົດຊຸດເລີຍ. ໂອ້ ເພິ່ນວ່າຈະໄດ້ເບິດຊຸດເລີຍວ່າ ເພິ່ນບໍ່ເຫັນແບບນີ້ແລ້ວ ເຂົາຈະເອົາ. ຢາກໄດ້ເທິງເກີບ ເທິງສົ້ງ ເທິງເສື້ອ ເທິງມຸ້ງພ້ອມ. ມຸ້ງອີກ. ເທິງມຸ້ງອີກ. ໂອ້ ສະແດງວ່າພະນັກງານຜູ້ ອັນ ໂປຣໂມດຂາຍເຄື່ອງ ເພິ່ນຊິບໍ່ເຂົ້າໃຈປານໃດວ່າຊັ້ນສາ ເພິ່ນເລີຍຊິ ທາງນັ້ນເພິ່ນເລີຍບໍ່ເຂົ້າໃຈວ່າຊັ້ນສາ ເພິ່ນສົ່ງແຕ່ສົ້ງກັບເສື້ອມາ. ທາງນັ້ນ ຫາກແທ້ຈິງລະ ເຂົາໂຄສະນານະ ເຂົາໂປຣໂມດນະ ເຂົາໂຄສະນາຂາຍແຕ່ສົ້ງກັບເສື້ອເດ້. ໂປຣໂມດວ່າຊິໃຊ້ຫຍັງເກີບ ເພິ່ນວ່າ. ເພາະວ່າພະນັກງານເຂົາເປັນພຣີເຊັນເຕີຂາຍເຄື່ອງຫັ້ນນະ ເຂົາກໍຕ້ອງໃສ່ເກີບນຳກັບມຸ້ງ ແຕ່ວ່າເກີບມັນເຂົາບໍ່ໄດ້ຂາຍໄດ້ກັບມຸ້ງ. ຄັນວ່າໄດ້ລະ ເຫັນລະຈະໄດ້ໝົດເລີຍ. ໂອ້ ຄວາມໝາຍວ່າ ຄັນວ່າເພິ່ນເຫັນນະ ເຫັນນັ້ນຢູ່ໃນເຟສໃນຫຍັງຫັ້ນນະ ເຫັນແນວໃດເພິ່ນຢາກໄດ້ເບິດເລີຍວ່າຊັ້ນ. ໂອ້ ແນວນີ້ເນາະ ແຕ່ວ່າຜູ້ເຂົາສົ່ງເຄື່ອງມາແລ້ວເຂົາງົງນະ ງົງ ຫ້ວຍ ຄືວ່າສົ່ງມາແລ້ວ ຄືວ່າບໍ່ຄົບວ່າຊັ້ນ. ແທ້ຈິງລະເຈົ້າຢາກໄດ້ເກີບນຳ. ແມ່ນ ມຸ້ງກໍໄດ້. ຢາກໄດ້ມຸ້ງນຳອີກ. ໂອ້ໂຫ ໂອ້ໂຫ ອັນນັ້ນຖືວ່າສຸດຍອດແລ້ວເນາະ ສຸດຍອດ. ແບບວ່າຈັກມັນໃຜຜິດພາດກັນແທ້ວ່າຊະ ໂຕນີ້ກໍພິຈາລະນາຊ່ວຍກັນເດີພີ່ນ້ອງເຮົາ. ບັດນີ້ຂ້ອຍກໍແຊັດຖາມ ໂທຖາມແລ້ວ. ບອກວ່າໂອເຄ. ເພິ່ນວ່າໂອເຄເນາະ. ມັນມາບໍ່ຄົບຊຸດ ເຮົາບໍ່ເອົາ. ບັດນີ້ເພິ່ນໂອເຄແນວໃດລະ? ໂອເຄວ່າຊິສົ່ງ ເກີບກໍມີ ມຸ້ງກໍມີລະວ່າ. ໂອ້ ເກີບມຸ້ງມີຄົບ. ມີຄົບ ໂອ້ ເຊັດມາ. ໂອ້ ແຕ່ວ່າ ໄດ້ໄປສົ່ງກັບເສື້ອ ເຮົາບໍ່ເອົາ. ໂອ້ ສົ່ງກັບອີກ. ສົ່ງກັບ. ໂອ້ ແມ່ນແລ້ວເວີຍ ແມ່ນໆໆໆ. ໂອ້ ນີ້ສົ່ງເສື້ອນີ້ເຈົ້າສັ່ງມາເທື່ອໜຶ່ງເດ້ຕິ ສົ່ງເສື້ອ. ແມ່ນ. ເສື້ອແນວນີ້ບໍ່? ບໍ່ ໂຕນີ້ຕ່າງຫາກ. ໂອ້ ໂຕນີ້ຕ່າງຫາກ ເຈົ້າສັ່ງມາແລ້ວ ເຈົ້າກໍນຸ່ງເນາະ ນຸ່ງເລີຍ ຍັງ ອັນນັ້ນຍັງທັນໄດ້ແກ້ຈັກເທື່ອຕິນີ້? ຍັງເນາະ. ໂອ້ ກໍອັນນັ້ນ ຂໍໂທດເນາະ ອັນນັ້ນ ແລະຈັກມື້ແລ້ວນີ້? ເປັນທິດແລ້ວ. ໂອ້ ທິດໜຶ່ງແລ້ວເນາະ. ຫ້ວຍ ດີແລ້ວ ມັນເສື້ອງາມແລ້ວກໍບໍ່ຢາກແກ້ເດ້ເວີຍ. ເອົາ ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ອັນນັ້ນກໍຖືວ່າພະນັກງານທີ່ ຫ້ວຍ ກໍຫຼໍ່ຢູ່ດອກ. ອັນນັ້ນ ມີຄອບຄົວແລ້ວບໍ່? ຍັງ. ຍັງເນາະ. ໂອ້ ສະແດງວ່າເພິ່ນຍັງໂສດຢູ່ພີ່ນ້ອງ ຍັງໂສດຢູ່ເດີ. ຍັງໂສດຢູ່. ຖ້າວ່າມີ FC ຢາກຖາມຫຍັງນະ ຢາກຕິດຕໍ່ທາງເຟສເຈົ້າບໍ່ ຫຼືວ່າທາງນີ້ບໍ່ ຈັ່ງໃດ? ຢາກຖາມແນວໃດແນວໜຶ່ງນີ້ນະ. ບໍ່ມີ. ບໍ່ມີທັງສອງທາງເລີຍເນາະ. ຖ້າວ່າເຂົາຄອມເມັນທາງຢູທູບຂ້ອຍ ທາງເຟສຂ້ອຍນີ້ ກໍຊິບອກເຈົ້າເດີ ວ່າຊະ. ແຕ່ວ່າ ເດີ ເພິ່ນນີ້ຍັງໂສດຢູ່ ມາແຕ່ ຄຳມ່ວນ ແຂວງຄຳມ່ວນເຮົາ ພາກກາງຂອງລາວນີ້ເນາະ ປະມານ ພາກກາງນີ້ແຫຼະ. ໂອ້ ເພິ່ນມາຢູ່ສວນກ້ວຍກໍເຫິງແລ້ວເດ້ ມັນແມ່ນ 10 ປາຍປີແລ້ວບໍ? ໂອ້ ເອົາ ໂຊກດີເດີ ເອົາ ຢູ່ດີມີແຮງ. ໂອ້ ຫຼໍ່ດີເວີຍ.